ມື້ນີ້ເຮົາຊິມາຮຽນຮູ້ການບໍລິຫານເວລາໃຫ້ເກີດປະສິດທິພາບສູງສຸດ. ອີງຕາມສະຖາບັນຄົ້ນຄວ້າພັດທະນາສະໝອງຂອງຍີ່ປຸ່ນ, ເພິ່ນໄດ້ພິສູດມາແລ້ວວ່າ ເຖິງວ່າມື້ໜຶ່ງຈະມີ 24 ຊົ່ວໂມງກໍຈິງ, ແຕ່ເຮົາສາມາດເຮັດວຽກໄດ້ເຖິງມື້ໜຶ່ງເຖິງ 144 ຊົ່ວໂມງ ໂດຍການຫຍໍ້ເວລາສັ້ນເຂົ້າ. ເປັນຕົ້ນແມ່ນ ຖ້າເຮົາອ່ານປຶ້ມ 3 ນາທີ 3 ໜ້າ, ເຮົາອາດຈະພັດທະນາຕົນເອງໃຫ້ອ່ານປຶ້ມໄວເຫຼືອ 3 ໜ້າໃຫ້ອ່ານໄດ້ 30 ວິນາທີ. ຖ້າເຮົາອາບນ້ຳໃຊ້ເວລາ 30 ນາທີ, ເຮົາກໍຫຍໍ້ເວລາອາບນ້ຳໃຫ້ເຫຼືອ 5 ນາທີ. ຖ້າເຮົາໄປເຂົ້າຫ້ອງນ້ຳ 10 ນາທີ, ເຮົາຫຍໍ້ເວລາເຂົ້າຫ້ອງນ້ຳເຫຼືອ 3 ນາທີ. ຖ້າເຮົາກິນເຂົ້າທ່ຽງ 45 ນາທີ, ເຮົາກໍກິນເຂົ້າທ່ຽງໃຫ້ເຫຼືອ 20 ນາທີ. ສິ່ງທີ່ສຳຄັນກໍຄື ເຮົາຊິຫຍໍ້ເວລາ, ດັ່ງນັ້ນ ເຮົາຕ້ອງພັດທະນາສັກກະຍະພາບຂອງຕົວເອງສອງຢ່າງ. ຂໍ້ທີໜຶ່ງກໍຄື ເຮົາຕ້ອງເພີ່ມເມມໂມຣີຄວາມໄວຂອງສະໝອງ. ໃນເວລາທີ່ສະໝອງເຮົາໄວແລ້ວ, ເຮົາຈະໂປຣເຊສງານທຸກຢ່າງໄດ້ໄວ. ຂໍ້ທີສອງ ເຮົາຕ້ອງເພີ່ມການຊິມໃນການອອກກຳລັງກາຍ, ໃນການຫຼິ້ນກິລາຕ່າງໆ. ນັ້ນຄືຂໍ້ໜຶ່ງ Clock Cycle. ສະບາຍດີ. ສະບາຍດີ. ມື້ນີ້ຈະມາເລົ່ານິທານເລື່ອງມົດກັບຕັກກະແຕນ. ມົດກັບຕັກກະແຕນເປັນຈັ່ງໃດ? ມາຟັງພ້ອມກັນເລີຍເນາະ. ກາລະຄັ້ງໜຶ່ງ ດົນນານມາແລ້ວ, ມີຕັກກະແຕນເຈົ້າສຳລານໂຕໜຶ່ງ ທີ່ລາວມັກຮ້ອງເພງຢູ່ເທິງໃບໄມ້ສີຂຽວ ໂດ ເຣ ມີ ຟາ ຊອນ. ໂອ້ ມ່ວນແທ້ໆເລີຍ. ໃນຂະນະດຽວກັນນັ້ນເອງ, ມີຝູງມົດແດງກຳລັງຂົນອາຫານກາຍມາ. ໜຶ່ງ ສອງ ໜຶ່ງ ສອງ ພວກເຮົາຂົນອາຫານໄວໆ. ໂອ້ ຕັກກະແຕນເຫັນດັ່ງນັ້ນ, ຕັກກະແຕນຈຶ່ງເອີ້ນໃສ່ມົດແດງວ່າ ໄອ້ມົດແດງ ໄອ້ມົດແດງ, ພວກເຈົ້າຊິໄປຂົນອາຫານໃຫ້ເມື່ອຍເຮັດຫຍັງ? ມາຮ້ອງເພງນຳຂ້ອຍດີກວ່າ. ສ່ວນມົດແດງຕອບວ່າ ໂອ້ ບໍ່ດອກຕັກກະແຕນ, ພວກຂ້ອຍຊິຂົນອາຫານໄວ້ກິນໃນລະດູໜາວໃດ໋. ໂອ້ ມາຮ້ອງເພງນຳຂ້ອຍດີກວ່າພີ້ນາ, ຮ້ອງເພງມ່ວນໆ ອາກາດດີໆ ແນວນີ້ ຊິໄປຂົນອາຫານໃຫ້ເມື່ອຍເຮັດຫຍັງ? ສ່ວນມົດແດງລະບໍ່ສົນໃຈຕັກກະແຕນເລີຍ. ມົດແດງໄດ້ຂົນອາຫານຕໍ່ໄປເລື້ອຍໆ. ຜ່ານໄປບໍ່ດົນ, ລະດູຮ້ອນໄດ້ຜ່ານໄປແລ້ວ, ລະດູໜາວເຂົ້າມາແລ້ວເດີ້. ໂອ້ ອາກາດຄືວ່າເຢັນແທ້ໆເລີຍ. ໂອ້ ຕັກກະແຕນເຢັນແທ້. ຊອກກິນອາຫານຢູ່ໃສກໍບໍ່ມີເລີຍ. ຕັກກະແຕນເລີ່ມຫິວເຂົ້າແລ້ວໃດ໋. ຍ່າງໂຊເຊຢູ່ທ່າມກາງຫິມະສີຂາວ. ໂອ້ຍ ອາກາດມື້ນີ້ຄືວ່າເຢັນແທ້ເດ. ອາຫານກິນຢູ່ໃສກໍບໍ່ມີ. ໂອ້ຍ ຫິວກໍຫິວ. ອາກາດກໍໜາວອີກ. ຕັກກະແຕນລາວຊອກຫາອາຫານກິນໝົດມື້ ກໍບໍ່ມີອາຫານໃຫ້ລາວກິນເລີຍໃດ໋. ຈົນວ່າລາວຍ່າງໂຊເຊໂຊເຊຢູ່ທ່າມກາງສະໂນສີຂາວ, ລາວຄິດອອກວ່າລາວຕ້ອງໄປຫາຝູງມົດແດງ. ໂອ້ ລາວຍ່າງໄປຫາຝູງມົດແດງ. ໃນທີ່ສຸດລາວເຫັນທາງມົດແດງແລ້ວ. ຕັກກະແຕນດີໃຈ, ເຢ້ ເຫັນມົດແດງແລ້ວ. ຟ້າວຮ້ອງໃສ່ມົດແດງວ່າ ໄອ້ມົດແດງ ໄອ້ມົດແດງ ເພື່ອນຮັກຂອງຂ້ອຍເອີຍ, ຂ້ອຍຂໍກິນເຂົ້ານຳເຈົ້າໄດ້ບໍ່? ມົດແດງເປີດປ່ອງຢ້ຽມອອກມາ. ໂອ້ ຕັກກະແຕນ ຂໍໂທດເຈົ້າຫຼາຍໆເດີ້. ອາຫານພວກຂ້ອຍມີຈຳນວນຈຳກັດໃດ໋, ຂ້ອຍແບ່ງໃຫ້ເຈົ້າກິນບໍ່ໄດ້ດອກ, ຂໍໂທດເຈົ້າຫຼາຍໆເດີ້. ໂອ້ ມົດແດງ ຂ້ອຍຫິວເຂົ້າແລ້ວ, ຂໍກິນເຂົ້ານຳເຈົ້າໄດ້ບໍ່? ມີມົດແດງໂຕໜຶ່ງລາວຕອບວ່າ ນັ້ນແຫຼະຕັກກະແຕນ, ຍ້ອນເຈົ້າມີແຕ່ທ່ຽວຫຼິ້ນໄປມາ, ເຈົ້າບໍ່ຊອກກິນອາຫານໄວ້ເຜື່ອຍາມເດືອດຮ້ອນ, ເຈົ້າຈຶ່ງເປັນຈັ່ງຊີ້ແຫຼະ. ພວກຂ້ອຍຂໍໂທດເຈົ້າຫຼາຍໆເດີ້, ແບ່ງອາຫານໃຫ້ເຈົ້າກິນບໍ່ໄດ້ໃດ໋. ຕັກກະແຕນໄດ້ຍ່າງຈາກຝູງມົດແດງໄປ. ຕັ້ງແຕ່ມື້ນັ້ນມາ ບໍ່ໄດ້ຍິນສຽງຮ້ອງເພງຂອງຕັກກະແຕນອີກເລີຍ. ນິທານເລື່ອງນີ້ສອນເຮົາຮູ້ວ່າ ຈົ່ງກະກຽມລ່ວງໜ້າເພື່ອໄວ້ຍາມເດືອດຮ້ອນ. ນິທານເລື່ອງມົດກັບຕັກກະແຕນຈົບແລ້ວ.